ທຸກຄົນຢາກຮູ້ເຄັດລັບການປຸງນ້ຳປາແດກໃຫ້ແຊບ ເວລາໃສ່ສົ້ມຕຳຍາມໃດກໍແຊບຍາມນັ້ນບໍ່? ມື້ນີ້ບ່າວແກ່ນ້ອຍກໍຊິພາທຸກຄົນມາຕົ້ມນ້ຳປາແດກໄວ້ໃສ່ຕຳບັກຫຸ່ງ ຕຳສົ້ມຕຳ ຕຳອີ່ສັງກໍແຊບເນາະ. ປາແດກທີ່ບ່າວແກ່ນ້ອຍໃຊ້ມື້ນີ້ມີຢູ່ຫ້າຖົງເດີ ນີ້. ສຳລັບປາແດກກະແລ້ວແຕ່ທຸກຄົນຫາໄດ້ເນາະ ວ່າຢາກໄດ້ເປັນປາແດກໃດ ແລະກະຊິໃສ່ນ້ຳກະທຽມດອງລົງໄປຢູ່ປະມານເຄິ່ງຕຸກ ແລະກະນ້ຳຕານໜ້ອຍໜຶ່ງ ແລ້ວກະຢ່າລືມໃສ່ກະປິລົງໄປນຳເດີ ເພື່ອຄວາມຫອມ. ສ່ວນວ່າຜົງຊູລົດຊູໃຈນີ້ກະໃສ່ຕາມຄວາມຕ້ອງການເນາະ ບ່າວແກ່ນ້ອຍກະຊິໃສ່ໄປໜ້ອຍໜຶ່ງ ແລ້ວນີ້ກະມີໃບກະຖິນກັບໃບເຕີຍເນາະ ເພື່ອດັບຄາວ. ແລ້ວທີ່ຂາດບໍ່ໄດ້ກໍຄືໝາກນັດ ຫຼືວ່າເປືອກໝາກນັດກໍໄດ້ ບ່າວແກ່ນ້ອຍກໍຊິໃສ່ລົງໄປ ຊິເຮັດໃຫ້ນ້ຳປາແດກຂອງເຮົານະມີຄວາມນົວຫວານ ແລະກະຊ່ວຍຊູລົດຊາດໄດ້ດີນະທຸກຄົນເນາະ. ເບິ່ງຕິລະ ສີນ້ຳປາແດກຂອງເຮົາເປັນຈັ່ງໃດ ເປັນຕາແຊບບໍ່? ຄັນວ່າບໍ່ທັນໄດ້ຕົ້ມໄດ໋ນີ້ທຸກຄົນ. ສູດນີ້ບ່າວແກ່ນ້ອຍຊິບໍ່ໄດ້ປົນນ້ຳເດີ ໂດຍຄວາມທີ່ວ່າເຮົາເປັນຮ້ານຂາຍສົ້ມຕຳເນາະ ກະບໍ່ໄດ້ເນັ້ນປະລິມານ ເຮົາເນັ້ນຄຸນນະພາບໂລດນະ. ນີ້ ໜ້າຕາຫຼັງຈາກທີ່ວ່າປະສົມກັນລຽບຮ້ອຍແລ້ວ ບ່າວແກ່ນ້ອຍກໍຊິຕຽມເອົາໄປຄ້າງໄຟກ່ອນເດີທຸກຄົນເດີ. ສຳລັບວິທີການຕົ້ມນ້ຳປາແດກນີ້ເນາະ ກະໃຫ້ຕົ້ມເປັນໄຟກາງກ່ອນ ຄ່ອຍຂຽວໃຈເຢັນໆເດີທຸກຄົນເດີ. ຢ່າລືມຄົນເດີ ຢ້ານພວກເສດປານັ້ນລົງໄປຢູ່ພື້ນ ແລ້ວຊິເຮັດໃຫ້ໄຟນະໄໝ້ໝໍ້ ຊິເຮັດໃຫ້ປາແດກຂອງເຮົານະມີກິ່ນທີ່ວ່າບໍ່ແຊບເນາະ. ສຳລັບສູດນີ້ບ່າວແກ່ນ້ອຍກະເຮັດເລີຍໆຢູ່ເນາະ ບໍ່ຈຳເປັນຕ້ອງໃສ່ຜົງກາແຟ ຫຼືວ່າຜົງໂກໂກ້ກະໄດ້. ໜ້າຕານ້ຳປາແດກຂອງເຮົາກະຊິອອກມາສີງາມເປັນ ເຫັນບໍ່ທຸກຄົນນີ້ ຄືກັນກັບຮ້ານຂາຍຕຳບັກຫຸ່ງຢູ່ຮ້ານດັງໆແຫຼະແມ່ນບໍ່? ຖ້າເຮົາຕົ້ມປົກກະຕິມັນກະຊິບໍ່ໄດ້ໜ້າຕາແບບນີ້. ນີ້ ປາແດກທີ່ເຮົາຕົ້ມເອງ ເວລາເຮົາມາຕຳສົ້ມ ຫຼືວ່າຕຳໝາກຫຸ່ງໝາກເຫືອຍນີ້ ກະຊິເຮັດໃຫ້ສີນ້ຳສົ້ມຕຳຂອງເຮົາມັນເປັນຕາແຊບຂຶ້ນ. ແລະໃຜທີ່ຢາກໄດ້ນ້ຳປາແດກແຊບໆໄວ້ຕຳກິນເອງ ກະຢ່າລືມຕົ້ມໄວ້ເດີ. ແຕ່ຖ້າຜູ້ໃດບໍ່ຢາກຕົ້ມ ກະມາຊື້ກິນຢູ່ຮ້ານກະໄດ້.